ສະບາຍດີ ຂ້ອຍຊື່ ສຸກວິໄລ ເນາະ ຜູ້ທີ່ຕົກເປັນເຫຍື່ອຂອງ V2K ຢູ່ປະເທດລາວ. ມື້ນີ້ຊິມາເວົ້າສູ່ຟັງວ່າ ເຮົາຕ້ອງຢູ່ແບບໃດຖ້າເຈີກັບມັນ ແລະ ອາການມັນເປັນຈັ່ງໃດ. ທຸກຄົນກໍຊິຮູ້ແລ້ວເນາະ ຢູ່ໃນກຸ່ມເນາະ. ວິທີທີ່ມັນປັ່ນ ວິທີທີ່ມັນຫຼອກ ທຸກຄົນກໍຄືຊິຮູ້ລະ. ວິທີມັນຫຼອກນີ້ຄືມັນຊິເຮັດປັ່ນຄວາມຄິດເຮົາ ມັນຊິເຮັດພາບ ຮູບພາບນັ້ນຮູບພາບນີ້. ເວລາເຮົາຢູ່ໝ່ອງມືດ ຢ່າສູ່ໄປຢ້ານ. ວິທີມັນຫຼອກອັນທີສອງມາຄື ມັນຊິເຮັດໃຫ້ສຽງຄົນຢູ່ຂ້າງໆຫ້ອງເຮົາຫັ້ນ ທີ່ຈິງແລ້ວເຂົາບໍ່ໄດ້ເວົ້າ ມັນຊິເຮັດໃຫ້ສຽງຄົນຂ້າງໆຫ້ອງຫັ້ນ ຂ້າງຫ້ອງເຮົາທີ່ເຮົາຢູ່ອາໄສຢູ່ຫັ້ນ ມັນຊິເຮັດໃຫ້ເປັນສຽງ ກັອບປີ້ສຽງເຂົ້າມາເຂົ້າຫົວເຮົາ ເຮັດໃຫ້ເຮົາຜິດກັນກັບເຂົາ. ຄວາມໝາຍວ່າ ຊິເຮັດໃຫ້ເຂົາເວົ້າວ່າໃຫ້ເຮົານີ້ໄປດ່າເຂົາ. ນີ້ຄືວິທີທີສອງມັນ. ແລ້ວມັນກໍຊິສົ່ງສຽງມາລຳຄານ ສ້າງຄວາມລຳຄານໃຫ້ເຮົານັ້ນແຫຼະ. ມີແຕ່ຄືຢູ່ເສີຍໆ. ຖ້າແມ່ນຂ້ອຍນີ້ ຂ້ອຍເປັນຄົນລາວເນາະ ເພາະວ່າມັນກວດເບິ່ງເຮົາເບິດຢູ່ແລ້ວ ກວດອ່ານຄວາມຄິດ ອ່ານຜ່ານສາຍຕາເຮົາບໍ. ວິທີຂ້ອຍເຮັດເສັ້ນມັນຄືນ ຄືຂ້ອຍຊິເປີດໜັງໂປ້ໃຫ້ມັນເບິ່ງເລີຍ. ເອົາ ສູເບິ່ງໂລດ ສູມັກເບິ່ງໂທລະສັບຫຼາຍ. ຂ້ອຍເປີດໜັງໂປ້ໃຫ້ເຂົາເບິ່ງເລີຍ. ຂ້ອຍເປີດໄວ້ແລ້ວຂ້ອຍກໍນອນ.